ຍ ສັດຕົນພີ່ນ້ອງເນາະ ເພາະວ່າມັນບໍ່ມີເຮືອນຄົວພີ່ນ້ອງເອີຍ ມີແຕ່ເຮືອນໃຫຍ່ ຄັນວ່າເຮົາຊິເອົາໄປດັງຢູ່ໃນ ມັນກະເປັນໄປບໍ່ໄດ້ເນາະພີ່ນ້ອງເນາະ ເພາະວ່າມັນຊິ ຄວັນໄຟມັນຊິດຳຫັ້ນແຫຼະພີ່ນ້ອງເອີຍ ມັນຊິດຳ ແລ້ວກະຊິຂໍ້ເສຍຫຼາຍຢ່າງ ເປັນໄປບໍ່ໄດ້ເລີຍແຫຼະ. ແຕ່ກີ້ຕອນພໍ່ຊ່າງກັບແມ່ສຸກຢູ່ກໍສະບາຍ ນອນຄາຂຶ້ນຫ້າງ ໃຫ້ພໍ່ກັບແມ່ເຮັດໃຫ້ກິນແຕ່ກີ້. ເປັນໄດບັດນີ້ຢູ່ຜູ້ດຽວ ກໍໄດ້ເຮັດກິນເອງ. ຕະກີ້ເຮົາກໍຍັງຢູ່ຄົນດຽວເດ້. ກໍໄດ້ລົມກັບນັ້ນແຫຼະ ທາງຜູ້ຫຼັກຜູ້ໃຫຍ່ຢູ່ພີ່ນ້ອງເອີຍ ມີຢູ່ພີ່ນ້ອງເອີຍ ທາງຜູ້ໃຫຍ່ເພິ່ນຢາກຊ່ອຍເນາະ ໄຟຟ້ານີ້ແຫຼະ ກໍຄຸຍກັນຄ່າວໆ ຊື່ສັ້ນໆເນາະ ຄຸຍກັນກັບເພິ່ນ ເພິ່ນວ່າຢາກເປີດສົມທົບ ຢາກເປີດສົມທົບເອົາໄຟເຂົ້າເຮືອນໃຫ້ນ້ອງສາຍຟ້າເນາະ ແຕ່ກະບໍ່ຮູ້ວ່າຊິໄດ້ຫຼືບໍ່ເນາະ ແຕ່ວ່າທາງເພິ່ນ ທາງຜູ້ໃຫຍ່ທີ່ວ່າເຮົາໃຊ້ຄຸຍກັບເພິ່ນ ຫຼືວ່າເພິ່ນຈະຊ່ອຍເລື່ອງໄຟນີ້ກະບໍ່ຮູ້ວ່າເພິ່ນຊິຊ່ອຍເທົ່າໃດເນາະ. ພໍຈະຮູ້ບໍ່ວ່າເທົ່າໃດເອົາໄຟເຂົ້າເຮືອນ? ບໍ່ຮູ້. ນັ້ນແຫຼະ ພີ່ນ້ອງເອີຍ ນ້ອງພອນໄຊກໍດຽວຊິຖາມກັບທາງຄອຍນີ້ກ່ອນວ່າລາວເຄີຍຖາມອັນຊ່າງບໍ່ ວ່າເຄີຍອັນຖາມເລື່ອງຟືນໄຟເຂົ້າເຮືອນສາຍຟ້າ ແລ້ວກໍນ້ອງບອກປະມານຈັກລ້ານຈັກໝື່ນ ເປັນໄຟ ນ້ອງພອນໄຊກໍໂຕນນັ້ນແຫຼະ ນ້ອງເປັນນັ້ນແຫຼະ ສົມມຸດວ່າເພິ່ນປົດຟືນປົດໄຟມາໃນຊຸມື້ ກໍຊິມີແຕ່ໄຟໂຊລາເຊວ ສົມມຸດວ່າບໍ່ມີໄຟແລ້ວ ມັນຊິແຈ້ງຈັ່ງໃດ? ປິດໂຄມນະ ປິດ ໂອເຄ ມືດຄືພີ່ນ້ອງເອີຍ ຄັນວ່າບໍ່ມີໄຟຟ້າໃຊ້ ຄືໄຟໂຊລາເຊວນີ້ມັນກໍສ່ອງແຕ່ທາງນອກ ມັນກໍເຂົ້າໄປຮອດໃນ ກໍເຂົ້າໄປໜ້ອຍໜຶ່ງ ພີ່ນ້ອງ ນອກຈາກເຮົາຂາຍຕູ້ເນາະ. ຕົວນີ້ນີ້ ແລະດອກຕົວນີ້ອີກນີ້ ດອກຕົວນີ້ສົມມຸດວ່າ ເອົາ ເປີດຄລິບເປີດພາບມາອີກລອບແລງໆ ໃນມື້ນີ້ເນາະ ກໍຍັງຢູ່ເຮືອນນ້ອງສາຍຟ້າພີ່ນ້ອງເອີຍ. ໂອ້ ຕາເວັນກຳລັງຊິຕົກດິນພີ່ນ້ອງເນາະ ຄ່ອຍຄ່ຳລົງແລງພີ່ນ້ອງເອີຍ. ດີວ່າຢູ່ອົບອຸ່ນກັບນ້ອງສາຍຟ້າ ຢູ່ເປັນໝູ່ເພິ່ນກ່ອນພີ່ນ້ອງເນາະ. ພຸ້ນແຫຼະ ຈົນວ່າຄ່ຳມືດຕື່ນຕາ ເພິ່ນເຂົ້າທີ່ເຂົ້ານອນ ກະຊິໄດ້ກັບບ້ານກັບເຮືອນແລ້ວພີ່ນ້ອງເນາະ. ມານັ່ງຫຼິ້ນກັບນ້ອງເພິ່ນກ່ອນພີ່ນ້ອງເອີຍ ຫຼືວ່ານ້ອງເພິ່ນຢູ່ຜູ້ດຽວ ຄືຮູ້ຫັ້ນແຫຼະພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ແລະກໍຢູ່ທາງຕ່າງປະເທດເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາຍກົກສາຍບຸນ ກໍພົບພໍ້ກັນກັບນ້ອງພອນໄຊອີກແລ້ວພີ່ນ້ອງເອີຍ. ເອົາ ພົບພໍ້ກັນຊ່ວງແລງໆ ໃກ້ຊິມືດຫູມືດຕາເນາະພີ່ນ້ອງເນາະ. ເອົາ ມາ ພໍດີວ່ານ້ອງພອນໄຊກໍຊິຢູ່ຄ່ຳ ກໍຍ້ອນວ່າຢາກຢູ່ເປັນໝູ່ນ້ອງເພິ່ນ ແລະກະກັບຢາກເບິ່ງໄຟໂຊລາເຊວນຳແດ່ພີ່ນ້ອງເນາະ ວ່າມັນແຈ້ງສ່ຳໃດພີ່ນ້ອງເອີຍ. ດອກຕົວນອກນີ້ ຕັ້ງແຕ່ນ້ອງພອນໄຊເອົາໄປຕິດຕັ້ງໃຫ້ນ້ອງເພິ່ນໃໝ່ຫັ້ນກະ ບໍ່ໄດ້ຢູ່ຄ່ຳ ບໍ່ໄດ້ຢູ່ມືດນຳເພິ່ນຈັກມື້ພີ່ນ້ອງເນາະ. ມື້ນີ້ກະມີໂອກາດ ມີເວລາກໍວ່າແມ່ນພີ່ນ້ອງເນາະ ກະຊິເບິ່ງນຳກັນ. ແລ້ວກະດອກຕົວນ້ອງພອນໄຊຊື້ມາໃໝ່ຫັ້ນ ກະຊິລອງເບິ່ງວ່າມັນຊິແຈ້ງ ມັນຊິຮຸ່ງສ່ຳໃດເນາະພີ່ນ້ອງເນາະ. ດຽວຖ້າເບິ່ງຖ້າຊົມນຳກັນພີ່ນ້ອງເອີຍ ຊ່ວງມັນມືດພຸ້ນແຫຼະເນາະ. ດຽວໄປຫາສາຍຟ້າກ່ອນ ຈັກຢູ່ຊິໃດເນາະ ສາຍຟ້າເນາະ. ຕາມປະຕູນີ້ກໍບໍ່ງັບຄັບ ຕ້ອງໄດ້ເອົາລູກກະແຈມາລັອກໄວ້ພີ່ນ້ອງເນາະ ມາຂັດໄວ້. ກະແຈເພິ່ນກໍຈັກຢູ່ຊິໃດ ຄັນບໍ່ຢູ່ນີ້ກໍຕ້ອງຂັດໄວ້ແບບນີ້ ລັອກໄວ້ເນາະ ສຸກເຂົ້າໄວ້ ຢ້ານໝາຢ້ານໄກ່ເຂົ້າພີ່ນ້ອງເອີຍ. ມາ ສາຍຟ້າໄປໃສແລ້ວພີ່ນ້ອງ ສາຍຟ້ານີ້ເນາະ. ເອົ້າ ຢູ່ພີ້ບໍ່? ໂອ້ ມາແຕ່ເລາະຫາຢູ່ ເຮັດຫຍັງເຮີ້ຍນະ? ດັງໄຟຊິໜຶ້ງເຂົ້າ. ເອົາ ຄືມາໜຶ້ງຢູ່ພີ້ຊະບາດນີ້? ລົມ. ມັນລົ້ມບໍ່? ໂດຍ. ຄືບໍ່ໜຶ້ງບ່ອນເກົ່າຄືແຕ່ກີ້ຊະ? ຄືແຮມຊອກມາແລ້ວມັນຊິລົ້ມແຮງ. ທາງນັ້ນກໍບໍ່ໄດ້ອີກ. ກໍເລີຍວ່າມາດັງຢູ່ຫ້ອງນ້ຳພີ້ຕິ? ໂດຍ ມັນບັງລົມ. ໂອ້ຍ ຕັດຕົນພີ່ນ້ອງເນາະ ເພາະວ່າມັນບໍ່ມີເຮືອນຄົວພີ່ນ້ອງເອີຍ ມີແຕ່ເຮືອນໃຫຍ່ ຄັນວ່າເຮົາຊິເອົາໄປດັງຢູ່ໃນ ມັນກະເປັນໄປບໍ່ໄດ້ເນາະພີ່ນ້ອງເນາະ ເພາະວ່າມັນຊິ ຄວັນໄຟມັນຊິດຳຫັ້ນແຫຼະພີ່ນ້ອງເອີຍ ມັນຊິດຳ ແລ້ວກະຊິຂໍ້ເສຍຫຼາຍຢ່າງ ເປັນໄປບໍ່ໄດ້ເລີຍແຫຼະພີ່ນ້ອງເນາະ. ທາງນ້ອງສາຍຟ້າເພິ່ນກໍເລີຍຈຳເປັນຕ້ອງໄດ້ມາດັງຢູ່ພີ້ຕິຫາ ນີ້ ດັງໄຟຊິໜຶ້ງເຂົ້າ. ໂດຍ. ໜ້າຢູ່ບໍ່ເຂົ້າ? ບໍ່ ອຸ່ນເຢັນເອົາ. ອຸ່ນເຂົ້າເຢັນ. ໂດຍ. ອຸ່ນເຂົ້າເຢັນເອົາ. ນີ້ ຊີວິດເດັກນ້ອຍຜູ້ໜຶ່ງພີ່ນ້ອງເນາະ ທີ່ວ່າຈຳເປັນຕ້ອງໄດ້ຢູ່ຜູ້ດຽວພີ່ນ້ອງເອີຍ. ເອົາໄວ້ໃສ່ ດ້ານນີ້ ໂອ້ຍ ເນາະ ອາບນ້ຳແລ້ວບໍ່ອັນນີ້? ອາບແລ້ວ. ຄືອາບນ້ຳປ່ຽນເຄື່ອງຮຽບຮ້ອຍເນາະ. ສາຍຟ້າເອີຍ ກັບຟືນກັບໄຟເກັບໄວ້ຈົບດີເດີ. ຕ້ອງໃຫ້ຊື້ມາໃຫ້ລະ ຕອນນັ້ນຫາຍັງຈະກັບ. ຍັງ ນ້ຳມັນມັນເບິດແລ້ວ. ບໍ່ວ່າ ຍັງຈະກັບຕອນນີ້? ຍັງກັບດຽວນີ້ລະ. ຍັງກັບດຽວ? ໂດຍ. ບໍ່ວ່າ ອ້າຍຊື້ມາໃຫ້ຫ້າກັບຊິເບິດໄວ ຊິຕົວະອ້າຍກໍໄດ້. ເສຍບໍ່ ຄືວ່າໃຜເອົາໄປໃສ? ເຮົາໄປ ເຮົາແມ່ນດັງຕະກີ້ກະ ແລ້ວມັນເສຍນຳບໍ່? ແມ່ນ ຕະກີ້ແມ່ສຸກຢູ່ ກໍໃຫ້ແມ່ສຸກດັງໜຶ້ງເຂົ້າ. ອ້າຍຊື້ມາໃຫ້ຫ້າກັບ ຍັງເຫຼືອກັບດຽວ. ດຽວຊິຊື້ມາປະໄວ້ໃຫ້ອີກຈັກສີ່ຫ້າກັບອີກພີ່ນ້ອງເນາະ ເພາະວ່າຈະມັນເສຍມາ ມັນຊິຍາກ. ຕອນນີ້ໃຫ້ເຫຼືອກັບດຽວກັບໃຜເຈົ້າເນາະ? ພວກສັນຫຼອກສັນໄລ ລ້າງຖ້ວຍຍັງຢູ່ບໍ່? ຍັງ ໄອ້ບີຊື້ໃຫ້. ໄອ້ບີຊື້ໃຫ້ກ່ອງດຽວແຕ່ກີ້ພຸ້ນ. ເຮົາຊື້ ວານຊືນນີ້ເຮົາລະວ່າ. ໂດຍ. ກ່ອງນ້ອຍໆຫະ. ໂດຍ. ແຟັບໄປຊັ້ນເດ້ສາວ ຍັງຢູ່ບໍ່? ຍັງ ຈະຊື້ໃຫ້ມື້ໃດໄດ້ແຟັບ. ແຟັບຫາຍັງຢູ່ເນາະ. ສອງຖົງພຸ້ນ. ສັນໄລກໍຍັງ ສັນໄລກໍຍັງແຕ່ກວດນ້ອຍ ພີ່ນ້ອງເອີຍ ຈັກຊິກຸ້ມຮອດຈັກມື້. ຖ້ວຍບ່ວງຫາລ້າງທຸກມື້ເດີ ກິນຫາເດີ. ໂດຍ. ຕື່ນເຊົ້າມາຄັນບໍ່ມີແນວເຮັດແຫຼະ ວຽກເຈົ້າ ເຈົ້າຕ້ອງຈື່ຂຶ້ນໃຈໂລດ ໜຶ່ງ ເກືອແມວ ເກືອໝາ ໜຶ້ງເຂົ້າແຕ່ລະມື້ເດີ. ໂດຍ. ແລ້ວກໍລ້າງຖ້ວຍໄວ້ ຄັນແນວວ່າເມື່ອຍກໍພັກຜ່ອນ. ນ້ຳໃນນີ້ກໍຄັນມີເວລາກໍຕັກເຂົ້າໄວ້ໃນຫ້ອງນ້ຳແດ່ເດີ ເດີ ໃສ່ຄຸດຳຄຸໃຫຍ່ໄວ້. ອຸ່ນເຂົ້າເຢັນຕິ? ໃຊ່. ເຈັບຫັ້ນແຫຼະ. ກໍຢູ່ຜູ້ດຽວ ຈະເຮັດຫຍັງກິນມື້ແລງຊັ້ນ? ມີຢູ່ບໍ່? ມີ. ຊິເຮັດຫຍັງ? ຕົ້ມໝີ່ຄືຕົ້ມໄຂ່? ຍັງບໍ່. ໄດ້ແລ້ວ ຫາມັນລຸກເລີຍ. ມັນຕິດຂາ. ໄປຂ້າງໝໍ້ໜຶ້ງຊະ ໄປນ້ຳໃສ່ໝໍ້ໜອກໝໍ້ໜຶ້ງ. ໂອ້ ນ້ຳມັນເພແລ້ວ. ກໍຍັງໃຊ້ໄດ້ຢູ່ບໍ່? ແຕ່ ອັນຍັງໃຊ້ໄດ້ເລີຍເກັບໄວ້ຈົບດີ ໃສ່ຄຸໄວ້ ໃສ່ຖັງໃຫຍ່ໄວ້. ເອົາ ເຄື່ອງໃຜຫາມານີ້? ເຄື່ອງ ອັນນີ້ເຄື່ອງປະສານນຳ ເຄື່ອງບຸນທະວີນຳ. ອັນນີ້ນະ ອັນນັ້ນເຄື່ອງ ອັນນັ້ນເພິ່ນຍັງໃຊ້ບໍ່? ຄັນເພິ່ນໃຊ້ເກັບໄວ້ໃຫ້ເພິ່ນແດ່ເດີ. ຄື່ອງມັນຍັງເປັນຂອງພໍ່ຊອກພໍ່ຊ່າງ ຫາເກັບໄວ້ໃຫ້ເພິ່ນແດ່. ບັນຍາກາດດີເນາະ ເຮືອນເຈົ້າຊ່ວງແລງໆເນາະ ທ້ອງຟ້າງາມພີ່ນ້ອງ. ເອົາກອກນີ້ເພເບິດແຫຼະ. ນີ້ເຮົາໄມ້ຫຍອກໄດ້ແລ້ວ. ຫຼຸດອອກເບິດແລ້ວໄມ້ກະ. ເຮົາແຫຼະເປັນຄົນເອົາອອກໄມ້. ເຈົ້າເປັນຄົນເອົາອອກ. ເດ້ ມັນຫຽດເບິດແລ້ວ. ສະແດງວ່າມີແຕ່ເຮົາຕ້ອງໄດ້ປ່ຽນໄມ້ໃໝ່ເນາະ. ໂດຍ. ປ່ຽນໂຕນີ້ອີກນີ້ພີ່ນ້ອງເອີຍ ທໍ່ ໂຕນີ້ບໍ່ປ່ຽນກະຢ່າ ຄັນມີແຕ່ປ່ຽນໄມ້ໃໝ່. ບໍ່ເປັນຫຍັງ ມັນແຕກນີ້ນະ. ບໍ່ໄດ້ຄືເກົ່າ ຄັນປ່ຽນໄມ້ໃໝ່ນະ. ມີແຕ່ປ່ຽນໄມ້ບໍ່? ໄມ້ຢູ່ໃສເດ້ ດຽວແລ້ວຈັ່ງຫາຕັດໄມ້ໃສ່. ອັນນີ້ພຸ້ນນ້ອຍໂພດບໍ່? ນ້ອຍໂພດ. ຕ້ອງໃຫຍ່ກວ່ານີ້ເນາະ ເອົາແບບສີຄັບໆ ແບບຕອກໃສ່ເລີຍເນາະ. ນີ້ນະ ຊ່ຳນີ້. ໜ້ອຍກວ່ານີ້. ໂອເຄ ເອົາ ດຽວຈັ່ງວ່າກັນຊະ ດຽວສູບ ເພາະມັນຍັງສູບໄດ້ຢູ່ລະວ່າ. ສູບໄດ້. ໂອເຄ ແກ້ໄຂໄປກ່ອນ. ມື້ນີ້ກໍຢ້ານບໍ່ທັນແລ້ວພີ່ນ້ອງເອີຍ ຄັນຊິເຮັດກະ ຄ່ຳແລ້ວ. ດຽວມີເວລາຈັ່ງຊິແປງໃຫ້. ຄ່ອຍເຮັດຄ່ອຍສູບ ບາດນີ້ຫຍັງກະຮັກສາເດີ. ບໍ່ເຮັດຄືແຕ່ກີ້ໄດ໋ ຂີ່ລົດກະປູດ ຄັນວ່າລົດຈັກນີ້ ຄັນຕຳກັນບາດໜຶ່ງຕາຍເລີຍພີ່ນ້ອງ. ກໍມັນຂີ່ໄວ ນ້ຳໃນກະສູບດີ ມັນຈັ່ງນານເພ. ເຮົາກໍຕ້ອງໄດ້ແປງອັນນີ້ມັນອີກເນາະ ເນາະ ໂຕນຍາວນີ້ເດ້. ຕ້ອງດຶງທໍ່ໂຕນີ້ຂຶ້ນມາ. ວ່າບໍ່ດຶງກໍຫາທໍ່ໃຫຍ່ມາສົບໃສ່ເລີຍ. ດຽວອ້າຍຊິຊື້ທໍ່ຫຍັງວະ? ຕ້ອງລຸ້ນຊ່ຳນີ້ແລ້ວມັນຊິໃຊ້ໄດ້ເນາະ. ລຸ້ນທໍ່ຂອງງໍບໍ່ ເບິ່ງເດີ ເບິ່ງ. ອອກບໍ່ໄດ້ອີກ ອັນນີ້ກໍເນາະ. ມັນເປັນກາວ. ຕ້ອງທໍ່ຊ່ຳນີ້ບໍ່? ທໍ່ຊ່ຳນີ້. ຕ້ອງຊື້ທໍ່ຊ່ຳນີ້ເນາະ ແລ້ວມາສົບໃສ່ໂຕນີ້ນີ້ ແລ້ວມັນສົບລົງເລີຍເນາະ. ເຮົາວ່າທໍ່ຊ່ຳນີ້ມັນຈັ່ງພໍດີ. ທໍ່ໃນກາງນີ້. ໂຕນີ້ ໂຕໃນກາງ ໂຕນີ້ເນາະ ປະມານຊ່ຳນີ້ນະ. ໃຫຍ່ກວ່ານີ້ໄດ໋ນີ້ ມັນຕ້ອງໃຫຍ່ກວ່ານີ້ເນາະ ຈັ່ງໄດ້ເນາະ. ພໍດີເລີຍ ຊ່ຳນີ້ກໍໄດ້. ໂອເຄ ໂອເຄ ເພາະວ່າຄວາມໝາຍອ້າຍຊິຊື້ມາແລ້ວ ອ້າຍຊິສົບກວມນີ້ ສົບໃຫ້ມັນກວມໂຕນີ້ ແລ້ວໃຫ້ມັນນັ້ນ ເວລານ້ຳມັນຈະບໍ່ອອກເດ້ນີ້. ເອົາໂຕນີ້ຖິ້ມບາດນີ້ ຫັ້ນນາ ຕ້ອງແນວນັ້ນ. ໄປແກ້ໄຂໄປກ່ອນ. ນີ້. ມັນຢາກອອກບໍ່ຢາກແຫ້ງເລີຍເນາະ ເພາະມັນອັນນັ້ນເດ້ພີ່ນ້ອງ. ແມ່ນ ໂອ້ ຫ້ອງນ້ຳ. ເອົາໃສ່ ແມ່ເຈົ້າບໍ່ໄດ້ໂທມາຫາບໍ່ດຽວນີ້? ໂທຢູ່ ມື້ຄືນນີ້ກະ ໂທທຸກມື້ບໍ່? ໂດຍ. ຫວດກໍຂາດແລ້ວ ຫວດກະ ໂອ້ຍ ຂາດໄປແລ້ວເນາະ. ເອົາ ຫວດມ້ວຍກໍຂາດພີ່ນ້ອງເອີຍ ເປັນແນວເບິດ. ແລ້ວສັນໄລ ສັນໄລກໍຍັງເຫຼືອກ່ອງນ້ອຍໆນີ້. ໂດຍ. ລະດົນເລີຍ ບໍ່ເຫັນສາຍຟ້າໜຶ້ງເຂົ້ານີ້ພີ່ນ້ອງເອີຍ. ແຕ່ກີ້ຕອນພໍ່ຊ່າງກັບແມ່ສຸກຢູ່ກໍສະບາຍ ນອນຄາຂຶ້ນຫ້າງ ໃຫ້ພໍ່ກັບແມ່ເຮັດໃຫ້ກິນແຕ່ກີ້. ເປັນໄດບັດນີ້ຢູ່ຜູ້ດຽວ ກໍໄດ້ເຮັດກິນເອງ. ຕະກີ້ເຮົາກໍຍັງຢູ່ຄົນດຽວເດ້. ຫັ້ນແຫຼະ ເຈົ້າຕ້ອງເພິ່ງຕົວເອງໃຫ້ໄດ້ ຄືອ້າຍບອກຫັ້ນແຫຼະ ບໍ່ມີໃຜຊ່ອຍເຮົາໄດ້ຕະຫຼອດຊີວິດພີ່ນ້ອງເນາະ. ເພິ່ງ ພິ່ງພາຕົວເອງໄດ້ນີ້ຖືວ່າເກັ່ງທີ່ສຸດແຫຼະຄົນເຮົາ. ເອົ້າ ຖ້າໄຟນີ້ມັນຈະຕິດຢູ່. ຕິດແລ້ວ ສ່ຳນັ້ນໄດ້ແລ້ວ. ແລ້ວ. ຈົກເຂົ້າໃສ່ບັດນີ້. ແຮງຂະໜາດ ເງິນໂຕເຈົ້າໃຫ້ມື້ວານເຮົາຍັງບໍ່ທັນຊື້ຫຍັງເລີຍ. ເອີ ດີແລ້ວ ເກັບໄວ້ເດີ ເກັບໄວ້ຈົນດີ. ຄືຊິຝາກໄວ້ນຳອ້າຍອີກບໍ່? ໂດຍ. ຫຶ? ເຮົາເກັບໄວ້ໃນຖົງ. ເອີ ເກັບໄວ້ເອງເຈົ້າກໍໄດ້ ເພາະມັນກະແສນປາຍໜຶ່ງພີ່ນ້ອງເນາະ. ເກັບໄວ້ຕິດໂຕນຳ ເພາະວ່າຊ່ວງນີ້ຊຸມອ້າຍກະ ເຈົ້າກໍຢູ່ຜູ້ດຽວ ວ່າຊັ້ນຊະ ບາງເທື່ອອັນນີ້ພໍໄດ້ຊື້ກິນເດີ. ຄັນວ່າເບິດແລ້ວກະຈຶ່ງຂໍນຳອ້າຍໃໝ່ກໍໄດ້. ມັນຄືໜຽວຂະໜາດນີ້ວະ? ຫຶ? ໜຽວບໍ່? ໂດຍ. ເຈົ້າອຸ່ນເຂົ້າເກົ່າບໍ່ແຫຼະ? ຄືວ່າເຂົ້າຫາກະໜຶ້ງມື້ເຊົ້ານີ້. ເຂົ້າໜຶ້ງມື້ເຊົ້ານີ້. ແຕ່ເຮົາໜຶ້ງບໍ່ແມ່ນດົນໂພດ ມັນກໍເລີຍໜຽວ. ເອີ ຈຸກໃສ່ແລ້ວອຸ່ນແລ້ວກໍກິນມື້ແລງຫັ້ນແຫຼະ ແລ້ວກໍໄວ້ເກືອໝາເກືອຫຍັງນຳເດີ. ເກືອໝາຫາບໍ່ອຸ່ນກໍໄດ້ບໍ່? ເຂົ້າເຢັນກໍໄດ້ບໍ່? ໂດຍ. ສຸດແລ້ວແຕ່ ອຸ່ນເບິດເລີຍກໍໄດ້. ມັນຫຼາຍໂພດນີ້ ຈະກິນບໍ່ເບິດນີ້ ເຈົ້າກໍລົດລົງອີກເດີ ຢູ່ຜູ້ດຽວ. ໂດຍ. ໜຶ້ງນ້ອຍກວ່ານີ້ກໍໄດ້ ພໍໄວ້ໃຫ້ເຈົ້າກິນກັບໝາຫັ້ນນະ. ຄັນເຈົ້າວ່າຈະກິນມື້ ກະວ່າ ເອີ ມື້ນີ້ບໍ່ກິນຫຼາຍດອກ ອັນນີ້ ມີແຕ່ໄວ້ເກືອໝາຈັກສອງສາມຄາບແລ້ວກໍພໍ. ແມ່ບອກເກືອໝາສາມຄາບໂລດ ແມ່ເຮົາບອກ. ເກືອສາມຄາບໂລດ ແມວກໍເກືອສາມຄາບໂລດເດີ. ຄັນອາຫານເບິດແລ້ວກໍບອກອ້າຍ ມີຫຍັງກໍແຊັດບອກອ້າຍ ໂທບອກອ້າຍກໍໄດ້ ບໍ່ຕ້ອງເກງໃຈເດີ. ຄັນເປັນຫຍັງກາງຄ່ຳກາງຄືນ ໄດ້ຍິນບໍ່? ໂດຍ. ຄັນວ່າເຈັບເປັນເອັນອຸ່ນມາກາງຄ່ຳກາງຄືນ ກໍໂທຫາອ້າຍ ອ້າຍຊິແລ່ນຂຶ້ນມາດອກ. ບາງເທື່ອເວົ້າບໍ່ໄດ້ເດ້ ບາງເທື່ອເຈັບຖອກເຈັບທ້ອງ ຄືວ່າເປັນໄຂ້ເປັນໜາວເດີ. ໂດຍ. ມີຫຍັງແຫຼະ ໂທລະສັບຫາໄວ້ໃກ້ໂຕໂລດ ຕິດໂຕໄວ້ໂລດເດີ. ໂດຍ. ເພາະວ່າຄັນເປັນຫຍັງແຮງແລ້ວ ແລ່ນໄປຫາລຸງກັບປ້າເຈົ້າຜູ້ຢູ່ໃກ້ນີ້ເດີ ໃຫ້ເພິ່ນນັ້ນ ບອກເພິ່ນ. ໂອ້ ເຂົ້າກໍໜຽວແຮງອີ່ຫຼີຕິ. ໂດຍ. ຕິດມືພີ່ນ້ອງເອີຍ. ບັດແລ້ວຈັ່ງໄປລ້າງອອກ. ຫອມເນາະ ຫອມຢູ່ໄດ໋ເຂົ້າ ເຂົ້າ ຫວດກໍຂາດເບິດແລ້ວພີ່ນ້ອງເອີຍ. ຊື້ໃໝ່ອີກແລ້ວຫວດນີ້. ເອົາໃສ່ກ່ອນກໍໄດ້ນີ້. ໂອເຄ ນີ້ໂຊລາເຊວຕົວນ້ອຍກໍເນາະ ເປີດແລ້ວຕິ ປະມານສ່ຳນີ້ແຫຼະເນາະ. ໂດຍ. ເອີ ມັນຮອດແຈ້ງຈັກໜ້ອຍກໍປິດ 6 ໂມງນີ້ຫວາ. ຮະ? 6 ໂມງກໍປິດໄດ໋. 6 ໂມງກໍປິດ. ມັນປິດເອງບໍ່? ໂດຍ. ເອົາ ມັນເບິດແບັດບໍ່? ເປັນອັນໃດ? ເຮົາກໍບໍ່ຮູ້ ຈະມັນເບິດໄວບໍ່? ເພາະວ່າມັນເພແລ້ວ ຄັນວ່າແນວນັ້ນ. 6 ໂມງມັນກໍປິດ. 6 ໂມງຈັກໜ້ອຍນີ້. ໂດຍ. ຄ່ຳເພິ່ນປິດ. ໂດຍ. ສະແດງວ່າມັນເພເດ້ ຄັນວ່າແນວນັ້ນ. ມັນບໍ່ໄດ້ກຸ້ມເບິດຄືນບໍ່? ບໍ່ ບໍ່ຮອດ. ເອີ ແຕ່ວ່າໄຟໃຫ້ເພິ່ນກໍຍັງບໍ່ໄດ້ປົດເນາະ. ໂດຍ. ຖ້າບໍ່ນິວມາ ຄັນບໍ່ນິວມາມື້ໃດກໍໃຫ້ບໍ່ນິວປົດມື້ນັ້ນເລີຍ. ອຸກໃຈນຳໄຟນ້ອງສາຍຟ້າອີກພີ່ນ້ອງເນາະ. ມີເຮືອນງາມເພິ່ນ ໄຟເພິ່ນບໍ່ມີໃຊ້ ເປັນຈັ່ງວ່າ ບໍ່ລີເວົ້າ ຄັນບໍ່ນິວມາມື້ໃດໃຫ້ບໍ່ນິວປົດ. ວ່າ ຈັກຊິວ່າໃດພີ່ນ້ອງເອີຍເນາະ ບັດໄຊກໍມີທາງອັນນັ້ນຢູ່ພີ່ນ້ອງເອີຍ. ດຽວໃຫ້ເພິ່ນໜຶ້ງເຂົ້າກ່ອນ ດຽວຊິໄປຄຸຍນຳນ້ອງສາຍຟ້າ. ແບັດໄມ້ກັນສັ່ນກໍເບິດ ບັດນີ້ເສັດ. ແບັດໂທລະສັບກໍເບິດ ແບັດໄມ້ກັນສັ່ນກໍເບິດ. ຕາຍຕາຍ ມີແຕ່ແນວເບິດບັດ. ເຈົ້າຄືບໍ່ໄປສາຍໄຟຟ້າໃຫ້ມັນເຂົ້າໄວ? ເປັນຫຍັງ? ເອົາ ຮີບຈົກຮີບໜຶ່ງ. າມືດມາແລ້ວພີ່ນ້ອງເອີຍເນາະ. ພໍແລ້ວ ມັນຈົກຍາກ ຈົກ. ໂອເຄ ໃສ່ ເບິ່ງໄງ ໃສ່ ພໍແລ້ວບໍ່? ອຶບ ເອົາອັດໄວ້ບາດນີ້. ເຂົ້າຍັງຕິດຢູ່. ຕິດແລ້ວຈົ່ງໃຫ້ເບິດ. ເອົາມາບາດນີ້ ໃສ່ຫັ້ນ ຕິບເຂົ້າຈັບມາ. ຕິດມືເຮົາຂະໜາດນີ້ວະ ເຂົ້ານີ້. ຕັ້ງໄວ້ເທິງພຸ້ນ ກະໄພ ກະໄພໄວ້ ດຽວອັດໄວ້. ເກັບໄວ້ດີເດ້ ກະໄພກັບດຽວ ເສຍ ບໍ່ໄດ້ອັນໜຶ້ງເຂົ້າໄດ້ມື້ອື່ນນະ. ໄປຊື້ເອົາເລີຍ. ນະ ລ້າງ ລ້າງ ເຮົາຊິສູບໃຫ້ດອກ. ເດ້ ນ້ຳຍັງບໍ່? ຍັງຢູ່ໜ້ອຍໜຶ່ງ. ຈຸ່ມລົງໂລດ. ມາລະ ນ້ຳມັນມີຫຼາຍຢູ່ໃດ໋. ໂອເຄ ຖືກລະ. ລ້າງໃຫ້ຖອກອອກເດີ ນ້ຳເດີ. ໝາກບານ ຈະເກັບໃນໃສໝາກບານ? ແຕ່ນີ້ແຫຼະ ເຮົາເຫັນພຸ້ນ ຢູ່ແຖວຕົ້ນຫວ້າພຸ້ນ. ເຮົາຍ່າງໄປ ເຮົາຍ່າງຫຼີກ ທາງນີ້ໂທລະສັບອີ່ດອກວ່າ ເຮົາເຫັນ ເຮົາກໍເລີຍເກັບມາ. ເລີຍເກັບມາໄວ້ ແລ້ວເຮົາກໍເອົາມາລ້າງມັນ ເຮົາກໍສູບ. ຕອນນີ້ເຮົາວ່າມັນຮົ່ວເບິດແລ້ວ ເຮົາກໍລອງສູບເບິ່ງ ເຮົາເຕະລອງເບິ່ງ ຕີນເຮົາເກືອບບໍ່ແຕກ. ເກືອບເລີຍ ເຕະເບິດແຮງເຮົາ. ໄດ້ຖອກເນາະ. ມາ ຊິສູບໃຫ້ນີ້ ລ້າງຕີນບໍ່? ອ່ະ ເຈົ້າ ມັນຕິດເຂົ້ານີ້ຫະ. ເປັນຕົວພີ່ ຕີນໃຈ ອ້າວ ພໍ ພໍ ພໍ. ເວລາຊິເຂົ້າໄປນອກໄປນອນກໍລ້າງຕີນຈົບດີເດີ. ປາດຕອກປາດຕີນນະ. ໄປ ດຽວໄປນັ່ງລົມກັນຢູ່ໃນກ່ອນພີ່ນ້ອງເອີຍ. ດຽວຂໍສາກໂທລະສັບໃສ່ 10 ກ່ອນ ເພາະແບັດກໍເບິດແລ້ວພີ່ນ້ອງເນາະ. ອ້າວ ເບິດໄວແທ້ວະ. ແບັດຕັບ ດຽວຊິບໍ່ໄດ້ໃສ່ໄມແຫຼະພີ່ນ້ອງເນາະ. ຕ້ອງໄດ້ຖອດໄມອອກກ່ອນ ສາກໂທລະສັບ. ອັນນີ້ສາຍຟ້າ ຫ້ອງນອກຫ້ອງນ້ຳນີ້ອັດໄວ້ໄວ ຄັນບໍ່ໄດ້ເຂົ້າເລີຍອັດໄວ້ໂລດ. ເອົາອອກກ່ອນນະ ຫວດນະ ເບິ່ງຊິ ຈັບຂຶ້ນ. ໂອເຄ ເອົາອອກ. ອັດໄວ້ ມັນບໍ່ມີຄົນເຂົ້າເລີຍອັດໄວ້ໂລດເດີ. ເຫັນງົວເຂົ້າມາ. ແມ່ນ ບໍ່ໄດ້ວ່າແຕ່ງົວແຫຼະ ມັນຫຼາຍຢ່າງຫຼາຍແນວ. ອັດໄວ້ ເກາະໄວ້. ເນາະ ອັດໄວ້ຊື່ໆກໍໄດ້ ໄດ້ແຫຼະ. ເວລາຊິເຂົ້າຈັ່ງໄຂເອົາເດີ. ໄປເນາະ ເອົາໄປໃນ ເອົາໄປນັ່ງລົມນັ່ງຫຼິ້ນກ່ອນ. ດຽວ ເອົ້າ ໄມຕົກເລີຍ ມາ ລວກ ຢ່າມັນ ດຽວຖອດໄມເລີຍກ່ອນພີ່ນ້ອງເອີຍ. ດຽວ ໂອ້ ໂທ້ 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 ດຽວຊິສາກແບັດກ່ອນພີ່ນ້ອງເນາະ. ຄ່ຳມືດຕື່ນມາ ມື້ນີ້ຍັງວຽກສະພາບເນາະ. ກ່ອນ ມີຫຍັງກິນບໍ່ເອີຍ? ນັ່ງລົງ ຕະກູ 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 ເຮີ້ຍ ຕະກູ ມີບຸນ ບຸນມີ ມີບຸນ ບຸນມີ ຄືບໍ່ອາບນ້ຳ ອາບນ້ຳໃຫ້ມັນໄດ້ບໍ່ແມວ? ແມ່ ຢູ່ຫ້ອງເຮົາອາບນ້ຳແມວ ອາບ ແຕ່ລະອາບນ້ຳສະຜົມມັນ ເຈົ້າວ່າຍັງຊິກຽດເລີຍເນາະ. ອ້າວ ມີຂີ້ຝຸ່ນພຸ້ນ ມັນກຸ້ມ ເຈົ້າຢ່າດົມມັນເດີ. ມັນຢອກກັບແມວເດ້ ມັນຢອກກັບໝາ. ມັນເປັນຂີ້ຝຸ່ນພຸ້ນນະ. ວ້າວ ໂອ້ ຄົນກຸ້ມນີ້. ວ້າວ ເນາະ ນີ້ ຕັກຕຶງຕວງ ຕັກຕຶງຕວງ ເອົາຕັກຕຶງຕວງ ເຮີ້ຍ ເຮີ້ຍ. ມັນບໍ່ຮ້າຍດອກ ມັນກິນ ບໍ່ຮ້າຍເດ້ ມັນດີເນາະ. ແນມເບິ່ງໜ້າຂ້ອຍນີ້ ແນມເບິ່ງໜ້າຂ້ອຍ. ໃຄວະ ໃຄ ຂ້າເອງ. ຟັນເບິ່ງ ຟັນ FC ເບິ່ງ ຕະຕຸງຕວງ ຕະຕຸງຕວງ. ນອນລົງ ນອນຢູ່ນີ້ແຫຼະ. ເອົາ ພີ່ນ້ອງເນາະ ກໍຄືມີເລື່ອງມາເວົ້ານິດໜຶ່ງ ພີ່ນ້ອງເນາະ. ເຮືອນສາຍຟ້ານີ້ ເພິ່ນຊິປົດໄຟ ພີ່ນ້ອງເນາະ ຖ້າຫາກວ່າແລ້ວເບິດທຸກຢ່າງ ບໍ່ ຄືວ່າຖ້າແຕ່ວ່າງິ້ວມາແລ້ວ ບໍ່ມີປົດເລີຍບໍ່? ບໍ່. ຖ້າມັນບັດໂຕກະໂລເຈົ້າເດ້ຊະ ຕົວຫ້ອງນ້ຳເດ້ຊະ ເຮັດແນວໃດ ເພິ່ນຊິຕິດແນວໃດຊະ ບໍ່ຊ່າງ? ຖ້າວ່າປົດມັນກໍຊິຍາກອີກ ຕ້ອງໄດ້ແລ່ນໄປຕັດກະໂລກະໂລ ມັນຊິຍາກອີກເນາະ. ອ້າວ ມັນແມ່ນຕິ ນິ້ວເບິດໝົດແລ້ວ. ອັນນີ້ເບິດງົບແລ້ວ ແຕ່ວ່າທາງອ້າຍຟັງເບິ່ງອີກສອງສາມມື້ນີ້ແຫຼະເນາະ ເພື່ອແມ່ນຝາກມາຊ່ອຍຢູ່ ວ່າຊິຊື້ກະໂລໃຫ້ຢູ່ ກະໂລນ້ຳ ເພາະມັນຍັງຂາດເຫຼືອເນາະ. ກໍເບິ່ງຕົວຈິງພີ່ນ້ອງ ເຮົາກໍບໍ່ພາເວົ້າໄປກ່ອນພີ່ນ້ອງເອີຍ ແຕ່ວ່າເພິ່ນວ່າເພິ່ນຮັບປາກວ່າຊິຊ່ອຍຢູ່ພີ່ນ້ອງເນາະ. ຖ້າຫາກບໍ່ມີຫຍັງຜິດພາດ ເພາະວ່າມັນກໍຍັງຂາດອີກ 5 ແກັດ ກະໂລກັບຄ່າຊ່າງແກັດລະ 100 ກະໂລກໍ 180 ກໍໄລ່ເອົາເນາະ ແຕ່ຄ່າຊ່າງເອົາແກັດລະ 100 ປະມານ 1,000 ປາຍນີ້ແຫຼະເນາະ. ນ້ອງວັດໄຊກໍໄດ້ລົມກັບທາງຜູ້ຫຼັກຜູ້ໃຫຍ່ຢູ່ເນາະ ກໍມີຢູ່ພີ່ນ້ອງເອີຍ ທາງຜູ້ໃຫຍ່ເພິ່ນຢາກຊ່ອຍນ້ອງສາຍຟ້ານີ້ແຫຼະ ກໍຄຸຍກັນຄ່າວໆ ຊື່ສັ້ນໆເນາະ ຄຸຍກັນກັບເພິ່ນ ເພິ່ນວ່າຢາກເປີດສົມທົບ ຢາກເປີດສົມທົບເອົາໄຟເຂົ້າເຮືອນໃຫ້ນ້ອງສາຍຟ້າເນາະ ແຕ່ກໍບໍ່ຮູ້ວ່າຊິໄດ້ຫຼືບໍ່ເນາະ. ແຕ່ວ່າທາງເພິ່ນ ທາງຜູ້ໃຫຍ່ທີ່ວ່ານ້ອງວັດໄຊຄຸຍກັບເພິ່ນ ຄືວ່າເພິ່ນຢາກຊ່ອຍເລື່ອງໄຟນີ້ ກໍບໍ່ຮູ້ວ່າເພິ່ນຊິຊ່ອຍເທົ່າໃດເນາະ. ເພາະເຈົ້າຮູ້ບໍ່ວ່າເທົ່າໃດເອົາໄຟເຂົ້າເຮືອນ? ຍັງບໍ່ຮູ້. ນັ້ນແຫຼະ ພີ່ນ້ອງເອີຍ ນ້ອງວັດໄຊກໍດຽວຊິຖາມກັບທາງຄອຍດີກ່ອນວ່າລາວເຄີຍຖາມຊ່າງບໍ່ ວ່າເຄີຍຖາມເລື່ອງຟືນໄຟເຂົ້າເຮືອນສາຍຟ້ານັ້ນເນາະ ວ່າປະມານຈັກລ້ານຈັກໝື່ນ ຖ້າເປັນເງິນໄທກໍ ນ້ອງວັດໄຊກໍອີ່ຕົນຫັ້ນແຫຼະ ເນາະ ຄືນີ້ແຫຼະ ສົມມຸດວ່າເພິ່ນປົດຟືນປົດໄຟ ມັນແຮ່ງຊິມືດ ກໍຊິມີແຕ່ໄຟໂຊລາເຊວສອງສາມດອກທີ່ນ້ອງວັດໄຊຊື້ມາໃຫ້ເພິ່ນຫັ້ນແຫຼະເນາະ ກໍຊິພໍຈະໄດ້ເນື່ອງໄດ້ຫຍັງຫັ້ນແຫຼະ. ຖ້າປົດໄຟກໍຊິບໍ່ສາກໂທລະສັບນີ້ເນາະ ໂທລະສັບມາສາກນະ ໂຕນີ້ມັນສາກໄດ້ບໍ່? ໂຕນີ້ສາກໄດ້ ແຕ່ວ່າໂຕຂອງນ້ອງວັດໄຊຊື້ມາໃຫ້ສາກບໍ່ໄດ້ ພີ່ນ້ອງເອີຍເນາະ. ກໍຊິຄິດຫຼາຍນຳເພິ່ນຢູ່ ເປັນຫ່ວງຫັ້ນແຫຼະເນາະ ມີເຮືອນງາມ ເຮືອນຈົບເຈືອ ແຕ່ວ່າຟືນໄຟກໍບໍ່ມີເນາະ. ຈັກເພິ່ນຊິປົດມື້ໃດນີ້ ກໍບໍ່ເກີນສອງສາມມື້ນີ້ກໍຈັກ. FC ວ່າແນວໃດພີ່ນ້ອງ ຖ້າຫາກວ່າຈະເປີດສົມທົບນີ້ ຊິມີຢູ່ບໍ່ພີ່ນ້ອງເນາະ ຜູ້ທີ່ຢາກຊ່ອຍເຫຼືອນ້ອງສາຍຟ້າອີກຫັ້ນນະ ຢາກຊ່ອຍເອົາຟືນເອົາໄຟເຂົ້າຊ່ອຍໃຫ້ເພິ່ນພີ່ນ້ອງເນາະ. ຢາກໄດ້ຢູ່ບໍ່? ໄດ້ ໄດ້ ພໍໄດ້ມີໄຟໃຊ້ນຳໝູ່ເລີຍເນາະ. ມີເຮືອນງາມ ບໍ່ມີໄຟ ສົມມຸດວ່າເລີຍເນາະ. ເພາະວ່າໃນຫ້ອງໄຟເຮົານີ້ກໍຊິເບິດເທົ່າໃດກໍຍັງບໍ່ຮູ້ໂຕນີ້ເນາະ. ບາດນີ້ດຶງໄຟເຂົ້າມາແລ້ວ ເຮົາຕ້ອງໄດ້ເດີນສາຍໄຟອີກເດ້ເນາະ ເດີນສາຍໄຟໃສ່ຫຼອດໄຟ. ໂອ້ ບໍ່ຕ່ຳຫຼາຍດອກເຕີບເດ້ນີ້ ສົມມຸດໃນຫ້ອງນີ້ກໍສາມດອກແລ້ວ ຫ້ອງສາຍຟ້າໜຶ່ງ ຫ້ອງກາງໜຶ່ງ ຫ້ອງສາຍບູທີວີໜຶ່ງ ເປັນສາມ ແລ້ວກໍທາງນອກອີກໜຶ່ງ ເປັນສີ່ ໂຕນີ້ອີກໜຶ່ງ ເປັນຫ້າ ຫ້າດອກ ຫົກດອກ. ເຮົາບໍ່ໃສ່ໄຟ ເຮົາເຫຼືອມຕາເຂົາ. ບໍ່ໃສ່ແນວໃດ ຊັ້ນລະບໍ່ເອົາໄຟບໍ່? ມັນເຫຼືອມຕາ. ເຫຼືອມຕາກໍປິດ ຢູ່ມີໄຟກໍສຳບໍ່ວ່າແຫຼະເນາະ. ເປີດທາງນອກ ຈະບອກວ່າເປີດທາງນອກຢ່າງດຽວ. ເອີ ບັດນອນມັນຈະປິດເບິດ ເວລານອນ. ຄືວ່າບໍ່ເອົາໄຟ ເອົາບໍ່ໄຟ? ເອົາ ເອົາໄປສາກແບັດ ນະ. ເອົາໄປສາກແບັດ ເອົາໄປໄດ້ກໍຢ່າເນາະ. ອັນນີ້ຄວາມຄິດນ້ອງວັດໄຊຊື່ໆ ພີ່ນ້ອງເນາະ ຄວາມຄິດຄ່າວໆ ກັບຜູ້ໃຫຍ່ຫັ້ນແຫຼະເນາະ. ທາງນີ້ແຕ່ວ່າເພິ່ນກໍ ຖ້າຫາກວ່າມີເພິ່ນກໍຊິສົມທົບຢູ່ ເພິ່ນວ່າ ພີ່ນ້ອງເອີຍ. ນີ້ກໍຢາກປຶກສາກັບ FC ຫຼາຍໆຄົນ. ນ້ອງວັດໄຊກໍຍັງຊິຖາມທາງໄອ້ນີ້ຢູ່ວ່າ ທາງໄອ້ນີ້ນີ້ກໍຍັງບໍ່ ຫຼືວ່າແນວໃດເນາະ. ເພາະວ່າຄັນວ່າຍັງກໍຢາກເປີດ ຄືເວົ້າຫັ້ນແຫຼະ ຢາກເປີດສົມທົບເອົາໄຟເຂົ້າໃຫ້ນ້ອງເພິ່ນ. ຄືເຮືອນຄອບເຮືອນຄົວກໍ ປັນລີ້ດັງຢູ່ຫ້ອງນ້ຳພຸ້ນ. ຄັນຍາມໜາວຍາມລົມ ຍາມລົມນີ້ຍັງວ່າບໍ່ປານໃດ ຍາມຝົນພຸ້ນ ຍາມຝົນມັນຊິດັງຍາກ ຊິໄປດັງຢູ່ໃສ? ແມ່ນ ດັງຢູ່ໃນຫ້ອງນ້ຳ ຄືເວົ້າອີ່ຫຼີຢູ່. ແຕ່ນີ້ມັນໄດ້ດັງ ໄດ້ດັງຢູ່ໃນ ຄືວ່າ ໄປ ດຽວອັນເບິ່ງ ເຮົາເບິ່ງລູກໄຟໂຊລາເຊວ ກໍປະມານນີ້ແຫຼະ ເຮົາກໍລົມເລື່ອງນ້ອງເພິ່ນ ພີ່ນ້ອງເອີຍ. ດຽວອັນເບິ່ງໄຟໂຊລາເຊວກ່ອນ ສາຍສາກເຈົ້າ ເກັບໄວ້ເດີ ໃຫ້ເພິ່ນຫາຊະ ເອົາຕາໄວ້ນີ້ເດີ. ແປັບໜຶ່ງພີ່ນ້ອງ ເບິ່ງອັນໄຟໂຊລາ ຊອກໂຊລາເຊວກ່ອນວ່າມັນແຈ້ງມັນຮຸ່ງຢູ່ບໍ່ພີ່ນ້ອງເນາະ. ນະ ໂອ້ ເຊັດ ເຊັດ. ໄປເບິ່ງໝົດເຂົາວ່າແລ້ວເນາະ. ຈັ່ງວ່າໄປຊ່ວຍເດີ ມືດສະຫຼົວສະຫຼົວຫູສະຫຼົວຕາເລີຍພີ່ນ້ອງເນາະ ຫຼາຍຫູຫຼາຍຕາເລີຍ. ຕົວນີ້ກໍມື ແຈ້ງແຕ່ສ່ຳນີ້ ຕົວນີ້ເນາະ ແຈ້ງກໍ ມັນກໍບໍ່ໄດ້ສ່ອງເຂົ້າໃນປານໃດເນາະ. ລອງມາຖອດສາຍໄຟຕົວນີ້ດູ ສາຍຟ້າວ່າມັນຊິແຈ້ງສ່ຳໃດ. ສົມມຸດວ່າເຈົ້າບໍ່ມີໄຟແລ້ວເນາະ ລອງຖອດອອກສາຍໄຟ ລອງຖອດອອກດູໄຟຟ້ານີ້ ສົມມຸດວ່າບໍ່ມີໄຟແລ້ວມັນຊິແຈ້ງສ່ຳໃດ. ປິດໂຄມນະ ປິດ ໂອເຄ ມືດຄືພີ່ນ້ອງເອີຍ ຄັນວ່າບໍ່ມີໄຟຟ້າໃຊ້ ຄືໄຟໂຊລາເຊວນີ້ມັນກໍສ່ອງແຕ່ທາງນອກ ມັນກໍເຂົ້າໄປຮອດໃນກໍເຂົ້າໄປໜ້ອຍໜຶ່ງພີ່ນ້ອງ. ນອກຈາກເຮົາຂາຍຕູ້ເນາະ ຕົວນີ້ນີ້ ແລະດອກຕົວນີ້ອີກນີ້ ດອກຕົວນີ້ສົມມຸດວ່າໄດ້ຖອດໄຟຟ້ານີ້ ຕົວນີ້ນີ້ຕ້ອງໄດ້ເອົາເຂົ້າໃນພຸ້ນແຫຼະ ຕ້ອງໄດ້ເອົາໄປໃສ່ຢູ່ທາງໃນຫ້ອງໂຖງພີ່ນ້ອງເອີຍ. ດອກຕົວຊື້ໃໝ່ນີ້ ນ້ອງປາຊາຍັງບໍ່ຮູ້ວ່າຊິໃສ່ບ່ອນໃດພີ່ນ້ອງເນາະ ເລີຍໃຫ້ນ້ອງເພິ່ນປະໄວ້ແບບນີ້ກ່ອນ ສາກໄວ້ກ່ອນ. ມັນນັ້ນ ຕອນແດດຕອນເວັນແຫຼະ ໃຫ້ເຈົ້າເອົາອອກໄປສາກ ເຄີຍບອກເດີ ກາງຄືນແລ້ວເຂົ້າມາໄຕ້ກ່ອນ. ແຕ່ເຍືອມເບິ່ງດູ ຮຸ່ງສ່ຳໃດນີ້ ໃກ້ກັກໜຶ່ງແລ້ວບໍ່ນີ້ ກັກແຈ້ງສຸດແລ້ວ. ປິ່ນເຂົ້າມາໃນດູບາດນີ້ ປະມານນີ້ເນາະ ເບິດທີບເລີຍ ກຸ້ມເບິດອັນຄືນບໍ່? ເບິດຄືນແຕ່ 6 ໂມງເຊົ້າຈັ່ງໄດ້ປິດ. ເອົາ ພີ່ນ້ອງເອີຍ ມີແຕ່ວ່າຄລິບນີ້ກໍປະມານນີ້ແຫຼະພີ່ນ້ອງເອີຍເນາະ ກໍໄປເບິ່ງຫົດເຂົ້າໄວ້ ອັດໄວ້ ອັດໄວ້ ປະຕ່າງປະຕູມັນຄ່ຳແລ້ວ ອັດໂລດ ຄ່ຳມືດແລ້ວ ອັດໄວ້ເບິດທຸກອັນໂລດ ເຮືອນຊານລັອກໄວ້ ເຈົ້ານາຍກໍຊິກັບປະເດ້ເນາະ. ເອົາ ມີແຕ່ວ່າປະມານນີ້ເດີພີ່ນ້ອງເດີ ສຳລັບຄລິບນີ້ກໍດຽວຈະຊິນັ່ງຫຼິ້ນນຳນ້ອງສາຍຟ້າຈັກໜ່ອຍ ກໍຈະຊິອອກເມືອໃຫ້ເພິ່ນເຂົ້າຢູ່ເຂົ້ານອນກ່ອນເນາະ ເພາະເປັນຫ່ວງນ້ອງເພິ່ນພີ່ນ້ອງເອີຍ ກາງຄ່ຳກາງຄືນ ກາງເດິກກາງດື່ນເນາະ. ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເນາະ ຖ້າມີຜູ້ຫຼັກຜູ້ໃຫຍ່ຢາກຊ່ວຍເຫຼືອໂຕໃດນ້ອງສາຍຟ້າກໍທັກມາຫານ້ອງພັດໄຊໄດ້ເນາະ ກໍຍິນດີເປັນສະພານບຸນໃຫ້ທຸກຄົນທຸກທ່ານພີ່ນ້ອງເອີຍ. ສຳລັບຄລິບນີ້ລ່ຳລາໄປກ່ອນແລ້ວ ຢູ່ດີມີແຮງ ໂຊກໝານລ່ຳລວຍ ມີເຮງລວຍໆ ຕະຫຼອດປີຕະຫຼອດໄປ. ຂໍກ່າວຄຳວ່າສະບາຍດີ ສະບາຍດີ.